ນະໂຍບາຍຂອງສະຫະພັນບານເຕະ ກໍຄືໄປຮັບບົດບາດອັນໜຶ່ງທີ່ໃຫຍ່. ຄັ້ງທຳອິດທີ່ໄດ້ເຈີເສື້ອໂຕນີ້ເນາະ ກໍບໍ່ຄິດວ່າເປັນເສື້ອຂອງທີມຊາດລາວ. ຂ້ອຍໄດ້ຮັບຂ່າວມາວ່າຊິໄດ້ອອກແບບເສື້ອຊຸດປີ 2015 ນີ້ ຢາກໃຫ້ໄດ້ເສື້ອທີ່ມີຄຸນນະພາບ ໃຫ້ມັນແທດເໝາະກັບນັກກິລາເນາະ. ເສື້ອໂຕໃໝ່ນີ້ພວກເຮົາຕັ້ງໃຈກັນຫຼາຍ. ແລະ ມາເຖິງປັດຈຸບັນນີ້ ທີມຊາດລາວເຮົາກໍແມ່ນກ້າວຂຶ້ນມາອີກລະດັບໜຶ່ງ. ສະຫະພັນບານເຕະເຮົາປີນີ້ຖືວ່າເຮັດໃຫ້ນ້ອງພູມໃຈຫຼາຍ. ແຖວໂຊນບ້ານເຮົານີ້ເນາະ ມັນຈະຮ້ອນເອົ້າຫຼາຍ ອົບເອົ້າພໍສົມຄວນ ເຮັດໃຫ້ນັກກິລາມັນຫງຸດຫງິດງ່າຍ. ສຳລັບເສື້ອໂຕຊຸດໃໝ່ນີ້ ພວກເຮົາຈະເຮັດໃຫ້ມັນສະລິມ ເບົາ ແລະ ບາງ ເຮັດໃຫ້ລະບາຍອາກາດໄດ້ດີ. ເສື້ອໂຕນີ້ມັນດີສຳລັບນັກກິລາທຸກຄົນທີ່ໄດ້ມາສວມໃສ່ ເຮັດໃຫ້ມັນນຸ່ງ ແລະ ຮູ້ສຶກກະຊັບໂຕ ແລະ ມີຄວາມຄ່ອງໂຕຫຼາຍໃນການລົງຫຼິ້ນ. ສະຫະພັນບານເຕະປັດຈຸບັນນີ້ ພວກເຮົາໃນຄະນະໃໝ່ ເປົ້າໝາຍຄືວ່າ ພວກເຮົາຈະພັດທະນານັກເຕະ ແລະ ຈະກ້າວໄປຫາສາກົນໃຫ້ໄດ້. ຢາກໃຫ້ທຸກຄົນໄດ້ເຂົ້າມາສຳຜັດ ແລະ ມາເປັນເຈົ້າຂອງເສື້ອໂຕນີ້ ແລະ ທ່ານຈະຮູ້ສຶກດັ່ງທີ່ຂ້າພະເຈົ້າຮູ້ສຶກ. ສຸດທ້າຍນີ້ ຂ້າພະເຈົ້າກໍຢາກຝາກໄວ້ວ່າ ຢູ່ໃນວົງການກິລາບານເຕະບ້ານເຮົານີ້ ບໍ່ຈະພັດທະນາແຕ່ນັກເຕະກໍບໍ່ແມ່ນ, ພວກເຮົາຈະສ້າງອາຊີບໃໝ່ໃຫ້ທຸກໆຄົນທີ່ກ່ຽວກັບວົງການບານເຕະ ຄືກຳມະການຕັດສິນ, ຄູຝຶກ ແລະ ນັກເຕະ. ຄິດວ່າພວກເຮົານີ້ຕ້ອງມີບຸກຄະລາກອນໃນອະນາຄົດທີ່ມີຄວາມເຂັ້ມແຂງຄືປະເທດອື່ນ. ແລ້ວຂ້າພະເຈົ້າຂໍໃຫ້ໝົດທຸກຄົນທີ່ຢາກເຂົ້າມາມີສ່ວນຮ່ວມກັບວົງການບານເຕະຂອງພວກເຮົານີ້ ທາງສະຫະພັນບານເຕະພວກເຮົານີ້ເປີດກວ້າງ ແລະ ຍິນດີທີ່ຈະຕ້ອນຮັບທຸກຄົນ. ທຳອິດທີ່ເຮົາເຫັນເສື້ອທີ່ເຮົາດີໄຊອອກມາໃຫ້ມັນເປັນຜືນແລ້ວ ມັນມີຄວາມຮູ້ສຶກຕື່ນເຕັ້ນຫຼາຍ ເພາະວ່າມັນເປັນດັ່ງທີ່ເຮົາຄິດໄວ້ເລີຍວ່າມັນຕ້ອງອອກມາແບບນີ້.